ນີ້ແມ່ນຮ້ານອາຫານດັງຂອງແຖວນີ້ ແຕ່ລະເຊົ້າເຂົາກໍມາກິນເຂົ້າແບບນີ້ແຫຼະ ຄິວຊື້ເຄື່ອງ ຊື້ອາຫານ. ຮ້ານນີ້ຊື່ ເຈົ້າຂອງຄົນຂາຍ. ຄິວຍາວເລີຍພີ່ນ້ອງ. ລາວເຮັດຕັ້ງແຕ່ແມ່ລາວຜູ້ນີ້ເນາະ ຈົນມາຮອດຕົວນີ້ ແມ່ນມື້ກີ້ນີ້ເພິ່ນຂາຍນີ້ ເຫັນບໍ່?